ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 9 ທັນວາ ປີ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປະທານປະເທດຮັບສານຕາຕັ້ງຈາກທູດປະເທດເພື່ອນມິດ ແລະ ມອບສານຕາຕັ້ງໃຫ້ທູດລາວໄປປະຈຳຢູ່ຕ່າງປະເທດ. ໃນວັນທີ 8 ທັນວານີ້ ທີ່ສຳນັກງານປະທານປະເທດ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຍື່ນສານຕາຕັ້ງຂອງເອກອັກຄະລັດຖະທູດແຕ່ງຕັ້ງຈາກສອງປະເທດ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະກອບມີ ທ່ານ ອອງ ຊິວເກ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສິງກະໂປ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ເຊເກ ວະລາດີມີ ໂຮຈິກ ເຊສະກີ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍທ່ານເອກອັກຄະລັດຖະທູດທັງສອງ ທີ່ໄດ້ຖືກແຕ່ງຕັ້ງໃຫ້ມາດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມຄົນໃໝ່ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້, ພ້ອມທັງສະແດງຄວາມເຊື່ອໝັ້ນວ່າ ດ້ວຍປະສົບການທາງດ້ານການທູດ, ບົດຮຽນ ແລະ ຄວາມຮູ້ຄວາມສາມາດທີ່ອຸດົມສົມບູນຂອງທ່ານທູດທັງສອງ ຈະປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ ໃຫ້ໄດ້ຮັບການພັດທະນາຂຶ້ນສູ່ບາດກ້າວອັນໃໝ່ໃນຕໍ່ໜ້າ, ຊຸກຍູ້ການແລກປ່ຽນ, ຢ້ຽມຢາມເຊິ່ງກັນແລະກັນ ຂອງການນຳຂັ້ນສູງນຳກັນ ຈົນເຖິງການໄປມາຫາສູ່ລະຫວ່າງປະຊາຊົນດ້ວຍກັນ ເພື່ອເປັນພື້ນຖານອັນດີໃຫ້ແກ່ການຊຸກຍູ້ສົ່ງເສີມການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ ແລະ ຂະແໜງການອື່ນໆ ທີ່ມີທ່າແຮງ ແລະ ມີຄວາມສົນໃຈຮ່ວມກັນ. ພ້ອມນີ້ກໍສະເໜີມາຍັງທ່ານທູດທັງສອງ ຈົ່ງສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຊຸກຍູ້ການຈັດຕັ້ງປະຕິບັດບັນດາບົດບັນທຶກຄວາມເຂົ້າໃຈທີ່ສອງຝ່າຍໄດ້ຮ່ວມກັນລົງນາມໃຫ້ປາກົດຜົນເປັນຈິງ, ພ້ອມທັງສະເໜີໃຫ້ທ່ານທູດໄປຢ້ຽມຢາມບັນດາແຂວງຕ່າງໆຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເບິ່ງການພັດທະນາເສດຖະກິດສັງຄົມຂອງບັນດາແຂວງ, ລວມທັງຊ່ວຍຍາດແຍ່ງ ແລະ ຂົນຂວາຍບັນດານັກທຸລະກິດ, ນັກລົງທຶນທີ່ມີຄວາມສົນໃຈໃຫ້ເຂົ້າມາລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ຫຼາຍຂຶ້ນ. ໃນໂອກາດດັ່ງກ່າວ, ພະນະທ່ານປະທານປະເທດໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງສະແດງຄວາມຫວັງວ່າທ່ານທູດທັງສອງຈະສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຕໍ່ໜ້າ. ໃນຂະນະດຽວກັນ, ທ່ານເອກອັກຄະລັດຖະທູດທັງສອງກໍໄດ້ສະແດງຄວາມຂອບໃຈຕໍ່ຄຳເວົ້າອັນຈົບງາມຂອງທ່ານປະທານປະເທດລາວ ແລະ ການຕ້ອນຮັບອັນອົບອຸ່ນໃນໂອກາດມາປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງສະແດງຄວາມໝາຍໝັ້ນວ່າຈະສືບຕໍ່ຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະເທດຕົນ ໃຫ້ນັບມື້ນັບຂະຫຍາຍຕົວ ແລະ ມີບາດກ້າວອັນໃໝ່ ເພື່ອນຳເອົາຜົນປະໂຫຍດມາສູ່ປະເທດຊາດ ກໍຄືປະຊາຊົນຂອງທັງສອງປະເທດ. ໃນວັນດຽວກັນ, ພະນະທ່ານ ທອງລຸນ ສີສຸລິດ ກໍໄດ້ມອບສານຕາຕັ້ງໃຫ້ແກ່ເອກອັກຄະລັດຖະທູດແຕ່ງຕັ້ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວສອງທ່ານ ເພື່ອໄປປະຈຳຢູ່ຕ່າງປະເທດ ປະກອບມີ ທ່ານນາງ ວິທະຍາ ໄຊຍະວົງ ແຕ່ງຕັ້ງແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດອິນເດຍ ແລະ ທ່ານ ທິບພະສອນ ແສງສຸລິຍະ ເອກອັກຄະລັດຖະທູດແຕ່ງຕັ້ງແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດຟີລິບປິນ. ໃນໂອກາດດັ່ງກ່າວ, ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ທ່ານເອກອັກຄະລັດຖະທູດແຕ່ງຕັ້ງທັງສອງ ທີ່ຈະໄປປະຕິບັດໜ້າທີ່ການທູດຢູ່ຕ່າງປະເທດ, ພ້ອມທັງໄດ້ຊີ້ນຳໃຫ້ຈົ່ງສືບຕໍ່ປະກອບສ່ວນສຸມທຸກເຫື່ອແຮງ ແລະ ຄວາມຮູ້ຄວາມສາມາດຂອງຕົນ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດເພື່ອນມິດ ໃຫ້ແຕກດອກອອກຜົນຍິ່ງຂຶ້ນ, ຊຸກຍູ້ການຈັດຕັ້ງປະຕິບັດບັນດາເອກະສານການຮ່ວມມືຕ່າງໆ ທີ່ສອງຝ່າຍໄດ້ລົງນາມຮ່ວມກັນ ໃຫ້ປາກົດຜົນເປັນຈິງ, ຊຸກຍູ້ການພົບປະແລກປ່ຽນ ແລະ ການໄປມາຫາສູ່ກັນ ລະຫວ່າງຂັ້ນການນຳປະເທດ ແລະ ປະຊາຊົນດ້ວຍກັນ, ຍາດແຍ່ງເອົາການຮ່ວມມື ແລະ ການສະໜັບສະໜູນຊ່ວຍເຫຼືອດ້ານຕ່າງໆ ຈາກສາກົນ, ເອົາໃຈໃສ່ໂຄສະນາຂົນຂວາຍບັນດານັກລົງທຶນ, ນັກທຸລະກິດ ແລະ ນັກທ່ອງທ່ຽວຕ່າງປະເທດໃຫ້ເຂົ້າມາປະເທດລາວຫຼາຍຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນລາວບັນດາເຜົ່າ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໃນການລຶບລ້າງຄວາມທຸກຍາກໃຫ້ປະຊາຊົນລາວ ແລະ ສາມາດນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2026 ຕາມເປົ້າໝາຍທີ່ວາງໄວ້. ຄະນະຜູ້ແທນສູນກາງແນວລາວສ້າງຊາດ ພົບປະກັບຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ. ໃນວັນທີ 5 ທັນວາຜ່ານມານີ້, ສະຫາຍນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ໄດ້ເຂົ້າພົບປະຢ້ຽມຢາມສະຫາຍ ຈິງ ວັນຂຽງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດນີ້, ສະຫາຍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມ ແລະ ເຮັດວຽກຂອງສະຫາຍນາງ ອິນລະວັນ ແກ້ວບຸນພັນ ພ້ອມດ້ວຍຄະນະໃນຄັ້ງນີ້ ແມ່ນດຳເນີນໄປໃນທ່າມກາງບັນຍາກາດທີ່ສອງປະເທດລາວ-ຫວຽດນາມ ພວມສືບຕໍ່ຈັດຕັ້ງຜັນຂະຫຍາຍບົດບັນທຶກການຮ່ວມມື ການສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ທີ່ຫາກໍຜ່ານມານັ້ນ, ຄະນະຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ແລະ ຄະນະກຳມະການສູນກາງແນວລາວສ້າງຊາດ ທີ່ໄດ້ລົງນາມຈັດຕັ້ງປະຕິບັດບົດບັນທຶກການຮ່ວມມືໄລຍະປີ 2020 ຫາ 2025 ແລະ ເພື່ອກະກຽມຕີລາຄາປະເມີນຄືນການຈັດຕັ້ງປະຕິບັດໃນໄລຍະຜ່ານມາ, ພ້ອມທັງວາງທິດທາງແຜນການການຮ່ວມມືໃນຕໍ່ໜ້າໃຫ້ໄດ້ຮັບໝາກຜົນ. ໃນໂອກາດນີ້, ສະຫາຍນາງ ອິນລະວັນ ແກ້ວບຸນພັນ ໄດ້ກ່າວສະແດງຄວາມຂອບໃຈທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງ, ເຫັນດີເປັນເອກະພາບຕໍ່ການລາຍງານນັ້ນ. ພ້ອມກັນນີ້, ຍັງໄດ້ແຈ້ງຈຸດປະສົງໃນການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ເພື່ອເປັນການຜັນຂະຫຍາຍບົດບັນທຶກການຮ່ວມມືລະຫວ່າງສອງອົງການຂອງພວກເຮົາ, ເຊິ່ງຍາມໃດສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ກໍໄດ້ຄຽງບ່າຄຽງໄຫຼ່ກັນ, ບໍ່ສາມາດຕັດແຍກອອກຈາກກັນໄດ້. ສິ່ງສຳຄັນແມ່ນມະຫາສາມັກຄີ, ກ້ອນກຳລັງແຮງຂອງມະຫາຊົນ ເຂົ້າຮ່ວມຂົງເຂດໂຄສະນາສຶກສາ, ຂົນຂວາຍປະຊາຊົນ ແລະ ແນວໂຮມ ໄດ້ເຮັດວຽກຢ່າງຕັ້ງໜ້າ ລົງເຖິງຮາກຖານການເມືອງຢ່າງແທ້ຈິງ. ສະຫາຍຮອງປະທານສູນກາງແນວລາວສ້າງຊາດ ຍັງໄດ້ລາຍງານວຽກຈຸດສຸມໃນຕໍ່ໜ້າໃຫ້ໄດ້ຮັບຊາບ, ໂດຍສະເພາະສາທາລະນະລັດປະຊາທິປະໄຕປະຊາຊົນລາວ ຫາກໍສຳເລັດການສະເຫຼີມສະຫຼອງວັນຊາດທີ 2 ທັນວາ 2025 ຄົບຮອບ 50 ປີ ແລະ ກຳລັງກະກຽມການສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທັງສະແດງຄວາມຮູ້ບຸນຄຸນເປັນຢ່າງສູງ ແລະ ຂອບໃຈຢ່າງຈິງໃຈຕໍ່ພັກລັດຖະບານ ແລະ ປະຊາຊົນຫວຽດນາມອ້າຍນ້ອງ ກໍຄືຄະນະໂຄສະນາສຶກສາ ແລະ ຂົນຂວາຍ ປະຊາຊົນສູນກາງພັກຄອມມູນິດຫວຽດນາມ ທີ່ໄດ້ສະໜັບສະໜູນຊ່ວຍເຫຼືອອັນລ້ຳຄ່າໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວໃນຕະຫຼອດໄລຍະທີ່ຜ່ານມາ, ໂດຍສະເພາະວຽກງານທີ່ພົ້ນເດັ່ນໃນໄລຍະປີ 2021 ຫາ 2025 ໄດ້ຊ່ວຍສ້າງບຸກຄະລາກອນ ໂດຍເຊື້ອເຊີນພະນັກງານແນວລາວສ້າງຊາດທັງຂັ້ນສູນກາງ ແລະ ທ້ອງຖິ່ນ ໄປຝຶກອົບຮົມ ແລະ ເຂົ້າຮ່ວມກອງປະຊຸມໃນຫົວຂໍ້ຕ່າງໆ. ພ້ອມກັນນີ້, ສອງຝ່າຍຍັງຈະໄດ້ປະເມີນຄືນຜົນການຈັດຕັ້ງປະຕິບັດໃນໄລຍະຜ່ານມາ ແລະ ກະກຽມແຜນການໃນການຮ່ວມມືໃນຕໍ່ໜ້າ. ສອງກະຊວງລົງນາມເອກະສານຮ່ວມມືໃນການຫັນເປັນທັນສະໄໝ. ໃນວັນທີ 5 ທັນວາຜ່ານມານີ້, ທີ່ກະຊວງການຕ່າງປະເທດ ໄດ້ມີພິທີລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືການພັດທະນາວຽກງານຂອງກະຊວງການຕ່າງປະເທດເປັນທັນສະໄໝແບບດິຈິຕອນ ລະຫວ່າງກະຊວງການຕ່າງປະເທດ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາຮອງລັດຖະມົນຕີ, ຄະນະກົມ ແລະ ພະນັກງານຈາກພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ບົດບັນທຶກຄວາມເຂົ້າໃຈດັ່ງກ່າວ ໄດ້ລົງນາມໂດຍທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ໄດ້ເນັ້ນເຖິງຄວາມສຳຄັນຂອງວຽກງານດັ່ງກ່າວວ່າ, ການນຳໃຊ້ວິທະຍາສາດ, ເຕັກໂນໂລຊີ, ຂໍ້ມູນຂ່າວສານທີ່ທັນສະໄໝ ເປັນປັດໄຈທີ່ສຳຄັນໃນການພັດທະນາທຸກຂົງເຂດວຽກງານ ແລະ ມີຄວາມຈຳເປັນສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງກະຊວງການຕ່າງປະເທດຖືເອົາການຫັນເປັນທັນສະໄໝແບບດິຈິຕອນ ເປັນວຽກບຸລິມະສິດທີ່ສອດຄ່ອງກັບວິໄສທັດການພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 20 ປີ 2021 ຫາ 2040, ຍຸດທະສາດການພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 10 ປີ 2021 ຫາ 2030, ແຜນພັດທະນາເສດຖະກິດສັງຄົມແຕ່ລະໄລຍະ, ແຜນແມ່ບົດດິຈິຕອນອາຊຽນ 2025, ລວມທັງການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງການຕ່າງປະເທດ ພາຍໃຕ້ຄຳຂວັນ ບຸກທະລຸການທູດເສດຖະກິດ, ຫັນທິດເປັນທັນສະໄໝ, ວ່ອງໄວດ້ານເສນາທິການ. ນອກຈາກນີ້, ທ່ານ ບໍ່ວຽງຄຳ ວົງດາລາ ກໍໄດ້ເນັ້ນໜັກເຖິງຄວາມສຳຄັນໃນການນຳໃຊ້ລະບົບເຕັກໂນໂລຊີດິຈິຕອນເຂົ້າມາຮັບໃຊ້ໃນວຽກງານຕ່າງໆຂອງພາກລັດ ເພື່ອເຮັດໃຫ້ການບໍລິຫານວຽກງານຕ່າງໆມີປະສິດທິພາບຍິ່ງຂຶ້ນ ແລະ ກໍໄດ້ເນັ້ນໜັກໃຫ້ພະນັກງານຮູ້ເຖິງການຮຽນຮູ້ການນຳໃຊ້ລະບົບເຕັກໂນໂລຊີ ແລະ ໂປຣແກຣມຕ່າງໆທີ່ຈຳເປັນ ເຊັ່ນ ປັນຍາປະດິດ ຫຼື AI ທີ່ກຳລັງມີບົດບາດສຳຄັນໃນປັດຈຸບັນ. ບົດບັນທຶກຄວາມເຂົ້າໃຈສະບັບນີ້ຈະເປັນພື້ນຖານສຳຄັນໃນການເຊື່ອມສານຍຸດທະສາດລວມແຫ່ງຊາດກ່ຽວກັບວຽກງານການຫັນເປັນທັນສະໄໝແບບດິຈິຕອນ ເຂົ້າໃນວຽກງານຕົວຈິງຂອງກະຊວງການຕ່າງປະເທດ ເປັນຕົ້ນແມ່ນ ລະບົບການບໍລິການ ແລະ ບໍລິຫານລັດແບບດິຈິຕອນ, ການຮ່ວມມືສະໜັບສະໜູນປັບປຸງພື້ນຖານໂຄງລ່າງການຫັນເປັນທັນສະໄໝແບບດິຈິຕອນ, ໂດຍຈະເປັນກົນໄກ ແລະ ເຄື່ອງມືທີ່ສຳຄັນ ເພື່ອໃຫ້ລະບົບການບໍລິການບໍລິຫານຂອງລັດຢູ່ໃນກະຊວງການຕ່າງປະເທດ ມີປະສິດທິພາບສູງ, ວ່ອງໄວ, ມີຄຸນນະພາບ, ປະຢັດ, ປອດໄພສູງ ແລະ ເຊື່ອຖືໄດ້, ເຊິ່ງມີຄວາມສຳຄັນໃນການຈັດຕັ້ງຜັນຂະຫຍາຍແນວທາງການຕ່າງປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນກຳລັງແຮງຊຸກຍູ້ໃຫ້ການທູດດ້ານການເມືອງສະໜັບສະໜູນຢ່າງຕັ້ງໜ້າ ເພື່ອບຸກທະລຸການທູດເສດຖະກິດ. ສະຖານທູດລາວປະຈຳມາເລເຊຍ ສະຫຼອງວັນຊາດທີ 2 ທັນວາ. ເມື່ອບໍ່ດົນມານີ້, ສະຖານທູດເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ກົວລາລຳເປີ ມາເລເຊຍ ໄດ້ຈັດງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ກົວລາລຳເປີ ໂດຍມີທ່ານຮອງລັດຖະມົນຕີກະຊວງການເງິນ ໃນນາມຕາງໜ້າໃຫ້ລັດຖະບານມາເລເຊຍ ເຂົ້າຮ່ວມ ເປັນແຂກກິດຕິມະສັກ ແລະ ມີບັນດາທູຕານຸທູດຕ່າງປະເທດ, ບັນດາຄະນະກົມກະຊວງການຕ່າງປະເທດ, ພາກທຸລະກິດ, ນັກສຶກສາລາວ, ຄອບຄົວຄົນລາວທີ່ອາໄສຢູ່ມາເລເຊຍ, ເພື່ອນມິດປະມານ 300 ກວ່າຄົນ ເຂົ້າຮ່ວມງານສະເຫຼີມສະຫຼອງໃນຄັ້ງນີ້. ງານດັ່ງກ່າວໄດ້ດຳເນີນໄປຕາມພິທີການ ແລະ ວາລະການຈັດງານວັນຊາດຂອງປະເທດເຈົ້າພາບ, ໂດຍແຂກກິດຕິມະສັກໄດ້ກ່າວອວຍພອນປະທານປະເທດ, ລັດຖະບານ ແລະ ປະຊາຊົນລາວ, ຕາມດ້ວຍການບັນເລງເພງຊາດລາວ. ຫຼັງຈາກນັ້ນ, ທູດລາວກໍໄດ້ກ່າວອວຍພອນເຈົ້າຊີວິດ, ລັດຖະບານ ແລະ ປະຊາຊົນມາເລເຊຍ, ຕາມດ້ວຍການບັນເລງເພງຊາດມາເລເຊຍ. ພ້ອມນັ້ນ, ແຂກກິດຕິມະສັກ ແລະ ທູດໄດ້ພ້ອມກັນຕັດເຄັກວັນຊາດ 50 ປີ ແລະ ເຊີນທູດອາຊຽນ ແລະ ທູດຕ່າງປະເທດຂຶ້ນຖ່າຍຮູບລວມ. ໂອກາດດັ່ງກ່າວ, ທ່ານ ເທບຖາວອນ ແສງມະນີ ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວຄຳເຫັນ ໂດຍໃຊ້ເວລາປະມານ 10 ນາທີ ກ່ຽວກັບຄວາມໝາຍຄວາມສຳຄັນຂອງວັນຊາດທີ 2 ທັນວາ ຄົບຮອບ 50 ປີ, ການພົວພັນຮ່ວມມືລະຫວ່າງລາວ-ມາເລເຊຍ, ລາວ-ອາຊຽນ ແລະ ລາວສາກົນ. ນອກນັ້ນ, ທ່ານທູດຍັງໄດ້ກ່າວສະແດງຄວາມຊົມເຊີຍການເປັນປະທານອາຊຽນ 2025 ຂອງມາເລເຊຍ ດ້ວຍຜົນສຳເລັດອັນຈົບງາມ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມງານຍັງໄດ້ຊົມວິດີໂອກ່ຽວກັບການສ້າງສາພັດທະນາການທ່ອງທ່ຽວ, ວັດທະນະທຳ ແລະ ຮີດຄອງປະເພນີຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ງານສະເຫຼີມສະຫຼອງວັນຊາດ 2 ທັນວາໃນຄັ້ງນີ້ ໄດ້ດຳເນີນໄປດ້ວຍບັນຍາກາດອັນຄຶກຄື້ນ, ມ່ວນຊື່ນ ແລະ ໄມຕີຈິດມິດຕະພາບຂອງບັນດາແຂກທີ່ເຂົ້າຮ່ວມງານ. ເຜີຍແຜ່ການໂຄສະນາຂອງອາຊຽນເພື່ອຕ້ານການໃຊ້ຄວາມຮຸນແຮງທາງເພດ. ກອງປະຊຸມເຜີຍແຜ່ລະດັບຊາດຂະບວນການໂຄສະນາຂອງອາຊຽນເພື່ອຕ້ານການໃຊ້ຄວາມຮຸນແຮງທາງເພດຜ່ານທາງອອນລາຍ ໄດ້ຈັດຂຶ້ນໃນວັນທີ 8 ທັນວານີ້ ທີ່ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນ ເພື່ອຢຸດຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງທຸກຄົນ ຜ່ານທາງດິຈິຕອນ, ໂດຍການເປັນປະທານຮ່ວມຂອງທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ບັກຕິຍໍ ກາດິບ ຜູ້ຕາງໜ້າອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາຜູ້ຕາງໜ້າຈາກກະຊວງ, ອົງການຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ທັງແບບເຊິ່ງໜ້າ ແລະ ອອນລາຍເຂົ້າຮ່ວມ. ທ່ານນາງ ພັນຈິນດາ ເລັ່ງສະຫວັດ ໄດ້ກ່າວວ່າ ກອງປະຊຸມການເຜີຍແຜ່ລະດັບຊາດ ຂະບວນການໂຄສະນາຂອງອາຊຽນ ເພື່ອຕ້ານການໃຊ້ຄວາມຮຸນແຮງທາງເພດຜ່ານທາງອອນລາຍຄັ້ງນີ້ ຈັດຂຶ້ນໃນໂອກາດ 16 ວັນ ແຫ່ງການລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ, ເຊິ່ງຫົວຂໍ້ໃນປີ 2025 ແມ່ນ ຮ່ວມແຮງຮ່ວມໃຈກັນເພື່ອຢຸດການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງ ເປັນຫົວຂໍ້ທີ່ສຳຄັນ, ໂດຍສະເພາະໃນຂະນະທີ່ໃນທົ່ວໂລກ ກໍຄືໃນຂົງເຂດອາຊຽນ ແລະ ປະເທດລາວ ພວມປະເຊີນໜ້າກັບສິ່ງທ້າທາຍທັງໃນຮູບແບບເກົ່າ ແລະ ຮູບແບບໃໝ່ ທີ່ມາພ້ອມກັບຄວາມກ້າວໜ້າດ້ານດິຈິຕອນ. ຄວາມຮຸນແຮງຕໍ່ແມ່ຍິງ ກໍຄືເດັກຍິງ ສາມາດເກີດຂຶ້ນໄດ້ທຸກເວລາ ໃນທຸກສະຖານທີ່ ໂດຍບໍ່ຈຳແນກຊັ້ນວັນນະ, ເຊື້ອຊາດ, ສາສະໜາ, ວັດທະນະທຳ, ຖານະໃນສັງຄົມ ແລະ ໃນລະດັບການສຶກສາ. ແມ່ຍິງທີ່ເປັນກຸ່ມສ່ຽງກວ່າໝູ່ ແມ່ນແມ່ຍິງທີ່ທຸກຍາກ, ແມ່ຍິງຢູ່ໃນຊົນນະບົດ, ແມ່ຍິງຊົນເຜົ່າ, ແຮງງານເຄື່ອນຍ້າຍ, ແມ່ຍິງທີ່ຢູ່ໃນສະຖານທີ່ກັກຂັງ, ແມ່ຍິງພິການ, ເດັກຍິງ, ແມ່ຍິງທີ່ມີອາຍຸສູງ ຫຼື ແມ່ຍິງອົບພະຍົບທີ່ຖືກສົ່ງກັບປະເທດ ໃນເຂດທີ່ມີການປະທະກັນທາງດ້ານອາວຸດ. ອີງຕາມການສຶກສາຂອງສາກົນເຫັນວ່າ ໃນທົ່ວໂລກມີແມ່ຍິງໜຶ່ງໃນສາມຄົນທີ່ເຄີຍຖືກຄວາມຮຸນແຮງ, ສ່ວນຢູ່ໃນປະເທດລາວກໍມີກໍລະນີສຶກສາເຫັນວ່າ ແມ່ຍິງ 30 ສ່ວນຮ້ອຍໄດ້ບອກວ່າເຄີຍຖືກຄວາມຮຸນແຮງຢ່າງໜ້ອຍໜຶ່ງໃນສາມປະເພດຄວາມຮຸນແຮງໃນໄລຍະຊີວິດທາງຮ່າງກາຍ, ທາງເພດ ແລະ ທາງຈິດໃຈ. ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ບໍ່ວ່າຈະເປັນທາງດ້ານຮ່າງກາຍ, ຈິດໃຈ, ເສດຖະກິດ ຫຼື ດິຈິຕອນ ເປັນການລະເມີດສິດທິໂດຍພື້ນຖານຂອງແມ່ຍິງ ແລະ ເດັກຍິງ, ເປັນການສ້າງຄວາມບໍ່ປອດໄພ, ຈຳກັດທາງເລືອກ ແລະ ຈຳກັດຄວາມສາມາດໃນການເຄື່ອນໄຫວຂອງເຂົາເຈົ້າ, ເປັນສິ່ງກີດຂວາງການພັດທະນາ. ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ເມື່ອເກີດຂຶ້ນແລ້ວ ແມ່ນມີຜົນກະທົບຍາວນານຕໍ່ຕົວແມ່ຍິງ ແລະ ລູກຂອງເຂົາເຈົ້າ, ຕະຫຼອດຮອດຜົນກະທົບຕໍ່ຊຸມຊົນ ແລະ ທົ່ວສັງຄົມ, ເພາະແມ່ຍິງທີ່ຖືກຄວາມຮຸນແຮງມີຄວາມສ່ຽງມີບັນຫາດ້ານສຸຂະພາບ, ເຮັດໃຫ້ຄວາມສາມາດໃນການຫາລ້ຽງຊີບ ແລະ ເຂົ້າຮ່ວມກິດຈະກຳໃນສັງຄົມຂອງເຂົາເຈົ້າກໍຫຼຸດໜ້ອຍຖອຍລົງ. ສ່ວນລູກກໍມີຄວາມສ່ຽງທາງດ້ານສຸຂະພາບ, ມີບັນຫາການຮຽນ, ກາຍເປັນຊັບພະຍາກອນມະນຸດທີ່ຄຸນນະພາບບໍ່ສູງ, ຈະສົ່ງຜົນສະທ້ອນຕໍ່ການຜະລິດໃນຄອບຄົວ, ກໍຄືການສ້າງສາພັດທະນາຂອງປະເທດຊາດ. ໃນຊຸມປີມໍ່ໆມານີ້, ການປ່ຽນຜ່ານຍຸກສະໄໝຂອງຄວາມກ້າວໜ້າທາງດ້ານເຕັກໂນໂລຊີ ບໍ່ພຽງແຕ່ຂະຫຍາຍໂອກາດທາງດ້ານເສດຖະກິດສັງຄົມເທົ່ານັ້ນ, ແຕ່ຍັງສ້າງຄວາມສ່ຽງໃໝ່ ແລະ ເພີ່ມຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຢ່າງຕໍ່ເນື່ອງ ເຊັ່ນ ການໃຫ້ຂໍ້ມູນບໍ່ຖືກຕ້ອງ, ບິດເບືອນຄວາມຈິງ, ການສົ່ງຕໍ່ຮູບພາບສ່ວນຕົວທີ່ບໍ່ໄດ້ຮັບຄວາມຍິນຍອມ, ການຂົ່ມຂູ່ທາງອອນລາຍ, ຮູບພາບປອມລາມົກອະນາຈານທີ່ສ້າງດ້ວຍ AI, ຄຳເວົ້າທີ່ໃສ່ຮ້າຍປ້າຍສີ ແລະ ການໃຊ້ຂໍ້ມູນທີ່ບໍ່ຖືກຕ້ອງໃນເວທີສື່ສັງຄົມ ແລະ ອື່ນໆ. ການກະທຳເຫຼົ່ານີ້ບໍ່ພຽງແຕ່ເກີດຂຶ້ນທາງອອນລາຍ, ແຕ່ຍັງນຳໄປສູ່ຄວາມຮຸນແຮງໃນຊີວິດຕົວຈິງ ເຊັ່ນ ການຈັດຫາເພື່ອບັງຄັບຂາຍບໍລິການທາງເພດ, ການແຕ່ງດອງກ່ອນໄວ, ການຄ້າມະນຸດ, ໄປເຖິງການຄາດຕະກຳແມ່ຍິງ ແລະ ເດັກຍິງ. ຄວາມອັນຕະລາຍເຫຼົ່ານີ້ສາມາດແກ່ຍາວ ແລະ ສົ່ງຜົນກະທົບຢ່າງຫຼວງຫຼາຍຕໍ່ສຸຂະພາບ, ສະຫວັດດີພາບ ແລະ ຄວາມປອດໄພຂອງຜູ້ຖືກເຄາະຮ້າຍ. ຕາມການສຶກສາຂອງສາກົນແມ່ນ ແມ່ຍິງ 58 ສ່ວນຮ້ອຍເຄີຍຖືກຄວາມຮຸນແຮງທາງເພດຜ່ານທາງດິຈິຕອນ ແລະ 85 ສ່ວນຮ້ອຍເຄີຍເຫັນຄວາມຮຸນແຮງຜ່ານທາງດິຈິຕອນເກີດຂຶ້ນກັບຜູ້ອື່ນ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຖິງວ່າຈະຍັງບໍ່ທັນມີສະຕິໃນການໃຊ້ຄວາມຮຸນແຮງຜ່ານທາງດິຈິຕອນ, ແຕ່ເຫັນວ່າມີຄວາມສ່ຽງ ແລະ ມີປາກົດການທີ່ແມ່ຍິງ ແລະ ເດັກຍິງປະເຊີນກັບຄວາມຮຸນແຮງຈາກການນຳໃຊ້ເຕັກໂນໂລຊີດິຈິຕອນຫຼາຍຂຶ້ນ, ເປັນຕົ້ນການລ່ວງລະເມີດໂດຍໃຊ້ຮູບພາບ, ການເຍາະເຍີ້ຍທາງອອນລາຍ ແລະ ການແຮັກໃຊ້ບັນຊີປອມ ແລະ ອື່ນໆ. ແມ່ຍິງ ແລະ ເດັກຍິງ ຕົກເປັນເປົ້າໝາຍຂອງຄວາມຮຸນແຮງແບບໃໝ່ນີ້, ເຊິ່ງຮູບແບບຄວາມຮຸນແຮງບໍ່ມີຂອບເຂດ, ເຮັດໃຫ້ການຮ່ວມມືຂອງອາຊຽນຍິ່ງມີຄວາມສຳຄັນຫຼາຍກວ່າທີ່ເຄີຍ. ຕໍ່ໜ້າສະພາບການດັ່ງກ່າວ, ອາຊຽນໄດ້ໃຫ້ຄວາມສຳຄັນໃນການແກ້ໄຂບັນຫາ, ໂດຍໄດ້ພ້ອມກັນຜັນຂະຫຍາຍວາລະການພັດທະນາຂອງສາກົນເຂົ້າສູ່ອາຊຽນ, ພາຍໃຕ້ການສະໜັບສະໜູນຂອງອົງການປະຈຳພາກພື້ນອາຊີປາຊີຟິກ ໄດ້ລິເລີ່ມຂະບວນການໂຄສະນາຂອງອາຊຽນ ເພື່ອຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງທາງອອນລາຍ, ຮຽກຮ້ອງໃຫ້ມີການຈັດຕັ້ງປະຕິບັດຄື ບໍ່ກໍຄືບໍ່ ເພື່ອຍົກລະດັບຄວາມຮູ້ຄວາມເຂົ້າໃຈຕໍ່ບັນຫາດັ່ງກ່າວ, ສົ່ງເສີມພຶດຕິກຳອອນລາຍທີ່ມີຄວາມຮັບຜິດຊອບ ແລະ ທັງເປັນການກຽມຄວາມພ້ອມໃຫ້ກັບແມ່ຍິງ, ເດັກຍິງ ແລະ ຜູ້ທີ່ພົບເຫັນເຫດການ, ລວມທັງຊາຍ ແລະ ເດັກຊາຍ ໃຫ້ຮູ້ວິທີການຮັບມືທີ່ຖືກຕ້ອງ ເຊັ່ນ ການລາຍງານ, ການຂໍຄວາມຊ່ວຍເຫຼືອ ຫຼື ໃຫ້ຄວາມຊ່ວຍເຫຼືອທັນເວລາ. ກອງປະຊຸມໃນຄັ້ງນີ້ເປັນການຜັນຂະຫຍາຍເຂົ້າສູ່ຂະບວນການໂຄສະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງຫວັງໃນການສ້າງພື້ນທີ່ທີ່ດີດິຈິຕອນທີ່ປອດໄພກວ່າເກົ່າ ແລະ ເປັນປະໂຫຍດຍິ່ງຂຶ້ນ. ພ້ອມນີ້ບັນດາຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີກ່ຽວກັບຂະບວນການໂຄສະນາຂອງອາຊຽນ ເພື່ອຕ້ານການໃຊ້ຄວາມຮຸນແຮງຜ່ານທາງອອນລາຍທາງເພດ, ເອກະສານ ແລະ ວິດີໂອ, ໄດ້ຮ່ວມກັນປຶກສາຫາລື, ແລກປ່ຽນຄຳຄິດຄຳເຫັນຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຕິກຕັອກຈະບລັອກຜູ້ໃຊ້ທີ່ມີອາຍຸຕ່ຳກວ່າ 16 ປີໃນອົດສະຕາລີ. ຕິກຕັອກໄດ້ຢືນຢັນການປະຕິບັດຕາມກົດໝາຍໃໝ່ຂອງອົດສະຕາລີ ທີ່ຫ້າມຜູ້ໃຊ້ທີ່ມີອາຍຸຕ່ຳກວ່າ 16 ປີ ເລີ່ມວັນທີ 10 ທັນວານີ້. ການເຄື່ອນໄຫວດັ່ງກ່າວແມ່ນຈຳເປັນຕ້ອງໄດ້ເຮັດເພື່ອປະຕິບັດຕາມກົດໝາຍ, ເຖິງວ່າຈະເຮັດໃຫ້ຜູ້ໃຊ້ບາງສ່ວນຮູ້ສຶກບໍ່ພໍໃຈກໍຕາມ. ກົດໝາຍສະບັບນີ້ຖືເປັນກົດໝາຍສະບັບທຳອິດຂອງໂລກທີ່ກຳນົດໃຫ້ສື່ສັງຄົມອອນລາຍ, ເຊິ່ງລວມເຖິງການປ້ອງກັນບໍ່ໃຫ້ເດັກນ້ອຍອາຍຸຕ່ຳກວ່າ 16 ປີເຂົ້າເຖິງການບໍລິການ. ຫາກບໍ່ປະຕິບັດຕາມ, ບໍລິສັດອາດຖືກປັບໃໝສູງເຖິງ 49.5 ລ້ານໂດລາອົດສະຕາລີ. ຕິກຕັອກລະບຸວ່າ ເລີ່ມຕັ້ງແຕ່ວັນທີ່ກົດໝາຍມີຜົນບັງຄັບໃຊ້, ບັນຊີຂອງຜູ້ໃຊ້ທີ່ມີອາຍຸຕ່ຳກວ່າ 16 ປີໃນອົດສະຕາລີຈະຖືກປິດໃຊ້ງານໂດຍອັດຕະໂນມັດ, ບໍ່ສາມາດສ້າງ ຫຼື ໃຊ້ບັນຊີໄດ້ ແລະ ຈະຖືກປ່ຽນເປັນບັນຊີທີ່ບໍ່ມີການເຄື່ອນໄຫວ. ອິນເດຍ, ຣັດເຊຍ ເພີ່ມທະວີການຮ່ວມມືຍຸດທະສາດ. ນາຍົກລັດຖະມົນຕີອິນເດຍ ແລະ ປະທານາທິບໍດີຣັດເຊຍ ໄດ້ລົງນາມຖະແຫຼງການຮ່ວມມື ພາຍຫຼັງກອງປະຊຸມສຸດຍອດອາຊຽນ ພາຍຫຼັງທີ່ໄດ້ຈັດຂຶ້ນຢູ່ປະເທດອິນເດຍ. ຖະແຫຼງການຮ່ວມໄດ້ເນັ້ນໜັກເຖິງການເພີ່ມທະວີການຮ່ວມມືຍຸດທະສາດໃນຫຼາຍຂົງເຂດຫຼັກແຫຼ່ງ. ກ່ຽວກັບທາງດ້ານເສດຖະກິດການຄ້າ, ອິນເດຍ ແລະ ຣັດເຊຍ ໄດ້ຢືນຢັນຄືນເປົ້າໝາຍຍົກວົງເງິນການຄ້າສອງຝ່າຍໃຫ້ຂຶ້ນໃນລະດັບ 100 ຕື້ໂດລາໃນປີ 2030 ຕາມທິດສ້າງຄວາມດຸ່ນດ່ຽງ ແລະ ຄວາມຍືນຍົງ. ໃນຂົງເຂດປ້ອງກັນຊາດ, ສອງຝ່າຍໄດ້ເນັ້ນເຖິງການກຳນົດທິດຫັນເປັນໄປສູ່ເລື່ອງພ້ອມກັນຄົ້ນຄວ້າ, ພ້ອມພັດທະນາ ແລະ ຜະລິດບັນດາລະບົບປ້ອງກັນຊາດຢູ່ອິນເດຍ, ສອດຄ່ອງກັບຂໍ້ລິເລີ່ມຜະລິດຢູ່ອິນເດຍ, ມຸ່ງໄປເຖິງການສົ່ງອອກໄປສູ່ປະເທດທີສາມ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 9 ທັນວາ ປີ 2025. ມວນອາກາດໜາວເຢັນໄດ້ເພີ່ມກຳລັງແຮງຂຶ້ນ, ຈະປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປ ແລະ ອາກາດຈະໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າຢູ່ໃນບາງທ້ອງຖິ່ນ ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ ແລະ ຍັງຈະມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 9 ຫາ 2 ໂມງຂອງວັນທີ 10 ທັນວາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດໜາວເຢັນ, ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 8 ຫາ 23 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດເຢັນຫາໜາວເຢັນ, ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 30 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ, ສ່ວນຕອນບ່າຍມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ. ອຸນຫະພູມໃນລະຫວ່າງ 19 ຫາ 30 ອົງສາ. ພາກກາງ, ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ, ພ້ອມມີລົມພັດແຮງຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 15 ຫາ 30 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 9 ຫາ 30 ອົງສາ. ພາກໃຕ້, ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ. ໃນຕອນບ່າຍອາກາດຮ້ອນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດໜາວເຢັນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 24 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.